ແບບບໍ່ໃຊ້ສາຍໄຟ ໝໍ້ໄຟນະ. ໂອ້ ສຸດຍອດ ສຸດຍອດ. ໂອ້ ເພິ່ນດີໃຈນະທ່ານຜູ້ຊົມ. ລາກມາ ລາກມາ ລາກ ສາມບັ້ງເນາະທ່ານຜູ້ຊົມ. ໂອ້ໂຫ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະທ່ານຜູ້ຊົມ. ຕອນນີ້ຂ້ອຍກໍຢູ່ໃນບ້ານນາວໃຕ້ເນາະ. ມື້ນີ້ກໍມາຖ່າຍທຳລົງຢູທູບເນາະທ່ານຜູ້ຊົມ. ບົນບ້ານນາວໃຕ້ນີ້ກໍມີບັ້ງໄຟເຫຼັກຫຼາຍເນາະທ່ານຜູ້ຊົມ. ດຽວມາຖ່າຍພວກເຂົາເຈົ້າໃຫ້ທ່ານຜູ້ຊົມເບິ່ງເນາະທ່ານຜູ້ຊົມ. ບັ້ງໄຟເຫຼັກ ໂອ້ ຖືວ່າໃຫຍ່ເນາະບັ້ງໄຟນີ້. ສຸດຍອດ ສຸດຍອດ ສຸດຍອດອີ່ຫຼີເນາະທ່ານຜູ້ຊົມ. ເຂົາເຈົ້າເຮັດບັ້ງໄຟເຫຼັກນີ້ ໃນເຂດນີ້ ບ້ານນາວໃຕ້ເນາະ. ທີມງານເຂົາເຈົ້າເພິ່ນ ບັ້ງໄຟເຫຼັກນີ້ກໍແມ່ນເພິ່ນເຮັດເອງເນາະ. ຫາງກະຂຶ້ນຍາວຈົນພຸ້ນແຫຼະ. ດອນຍາວເດີ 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 ດອນຍາວ ດອນຍາວ ດອນຍາວເດີ. ຮັບປະກັນບໍ່ວ່າຂຶ້ນທຸກບັ້ງ? ເພິ່ນຮັບປະກັນເນາະ ແນ່ນອນເລີຍເນາະ. ທີມງານດອນເນົານີ້ ບັ້ງໄຟສີບົວ ສີສົດໃສອີ່ຫຼີ. ເຂົາເຈົ້າຖ່າຍຮູບເນາະ ຕອນນີ້. ໂອ້ ແຕກ ແຕກ ປໍໂຫ. ຖ່າຍຮູບ ຖ່າຍຮູບ ຖ່າຍຮູບ. ສາວໆເນາະ ມີແຕ່ຜູ້ສາວງາມຢູ່ໃນບ້ານນາວໃຕ້ນີ້ເນາະ. ເກັບພາບບັນຍາກາດໃຫ້ທ່ານຜູ້ຊົມຮັບຊົມເນາະ ໃນງານບຸນບ້ານນາວໃຕ້. ຄວັນກໍເລີ່ມຫຼາຍແລ້ວທ່ານຜູ້ຊົມ. ວິທີຈູດກໍແບບບູຮານເລີຍເນາະ ແບບບໍ່ໃຊ້ສາຍໄຟ ໝໍ້ໄຟນະ. ໂອ້ ນີ້ ເຫັນບໍ່ທ່ານຜູ້ຊົມ? ນີ້ແຫຼະບັ້ງໄຟເຫຼັກເນາະ ຖ້າມັນແຕກອາດຈະເກີດອັນຕະລາຍຕໍ່ຄົນທີ່ຢູ່ໄກເນາະທ່ານຜູ້ຊົມ. ຕອນນີ້ກະກຳລັງເອົາບັ້ງໄຟເຫຼັກຂຶ້ນຫາງເນາະທ່ານຜູ້ຊົມ. ຫາງມັນກະຍາວພໍສົມຄວນ. ເບິ່ງວິທີການເອົາຂຶ້ນຫາງບາດນີ້. ໂອ້ ກຽມມາເບິ່ງບັ້ງນີ້ວ່າຊິຂຶ້ນຫຼືຊິແຕກບັ້ງນີ້. ຖ້າຂຶ້ນກໍມີເຮເລີຍເນາະທ່ານຜູ້ຊົມ. ຖ້າແຕກກໍເຈົ້າຂອງບັ້ງໄຟກໍໜ້າຈະຖືກຫາມລົງຕົມເນາະ ຖ້າບໍ່ແລ່ນໜີກ່ອນເນາະ. ບັ້ງໄຟກຽມຈະຂຶ້ນຫາງເພື່ອຈູດກັນຍັງຫຼາຍພໍສົມຄວນເນາະທ່ານຜູ້ຊົມ. ຜູ້ຄົນມານີ້ກໍຖືວ່າຫຼາຍພໍສົມຄວນເນາະ. ທີ່ທາງພຸ້ນກໍຍັງຫຼາຍຢູ່ພຸ້ນ. ຍັງຈັກບັ້ງນີ້ຂອງເຈົ້າ? ດຽວຂຶ້ນສາມບັ້ງເລີຍ. ໂອ້ ຂຶ້ນພ້ອມດຽວສາມບັ້ງ. ແມ່ນໆ. ໂອ້ໂຫ ສາມບັ້ງພ້ອມດຽວເລີຍ. ທີມງານ ໂອ້ ທີມງານຫຍັງນີ້? ທີມງານ ຊື່ທີມງານຫຍັງ? ມີຢູ່ບໍ່? ເອີ ທີມງານ ບໍ່ໄດ້ຕັ້ງຊື່ເນາະ. ບໍ່ໄດ້ຕັ້ງຊື່ ບໍ່ໄດ້ຕັ້ງຊື່. ງານໜ້າຖືວ່າຕັ້ງໂລດແຫຼະ ຕັ້ງໄວ້ໂລດ. ໂອເຄ ໂອເຄ ດຽວລໍດູ ດຽວ ໂດຍ ເຂົາເຈົ້າກຳລັງກຽມເຈົ້າຂຶ້ນເນາະ ຖ້າແຕ່ຈູດບັ້ງ ທ່ຽວຂຶ້ນຫ້າງແລ້ວ ຂຶ້ນພາບກັນສາມບັ້ງເລີຍເນາະ ບັ້ງນີ້ ບັ້ງໄຟເຫຼັກສາມບັ້ງເລີຍເນາະ. ເລີ່ມແລ້ວ ຕິດແລ້ວບັ້ງໜຶ່ງ ຍັງອີກສອງບັ້ງເນາະ. ໂອ້ ໂອ້ ລົງນ້ຳແລ້ວທາງນັ້ນ. ບັ້ງທີສອງໃກ້ຈະຂຶ້ນແລ້ວເນາະທ່ານຜູ້ຊົມ. ໂອ້ ຜູ້ບັ້ງຜູ້ ໄດ້ແລ້ວບໍ່? ຍັງເນາະ. ໂອ້ ເອົາ ຊິເອົາບັ້ງໃດກ່ອນບາດນີ້ພຸ້ນ. ໂອ້ ໂອ້ ຖືວ່າສຸດຍອດບັ້ງນີ້. ໂອ້ ຂຶ້ນແບບສວຍງາມເນາະ. ໂອ້ຍ ຖືວ່າຄຸນນະພາບອີ່ຫຼີເນາະ ເຮັດມື້ກີ້ນີ້. ຖ້າເຮັດບໍ່ມີສີມືກໍຖືວ່າແຕກເນາະທ່ານຜູ້ຊົມ ແລ້ວແຕ່ຝຶກຝົນມາເນາະ. ບັ້ງນີ້ຖືວ່າບັ້ງໃຫຍ່ພໍສົມຄວນ ເບິ່ງຫາງມັນເນາະ. ຜູ້ສາວກໍຖືກຂີ້ຕົມທາເນາະ ບັ້ງໄຟແຕກມື້ກີ້ນີ້. ເຂົາເຈົ້າກຳລັງຄາດບັ້ງໄຟເຫຼັກເນາະທ່ານຜູ້ຊົມ. ອໍ ຂຶ້ນງາມ ຂຶ້ນງາມບັ້ງນີ້. ຍັງອີກບັ້ງໜຶ່ງ ມາຮັບຊົມບັ້ງໄຟບັ້ງນີ້ໄປນຳກັນເນາະ. ຢູ່ທາງພຸ້ນກະຈູດພ້ອມໆກັນເນາະ. ດຽວມາຮັບຊົມບັ້ງນີ້ ເຂົ້າແລ້ວທ່ານຜູ້ຊົມ ມາເບິ່ງວ່າມັນຊິເຂົ້າແລ້ວຂຶ້ນງາມສ່ຳໃດ ຫຼືຊິແຕກເນາະທ່ານຜູ້ຊົມ. ກຽມມາຮັບຊົມໄປນຳກັນເນາະ. ທີມງານເພິ່ນກະລໍລຸ້ນຢູ່ເນາະ ວ່າຊິຂຶ້ນ ຂຶ້ນກໍມີເຮແນ່ນອນ. ໂອ້ ຂຶ້ນຢ່າງສວຍງາມທັງສອງບັ້ງເລີຍເນາະ. ໂອ້ໂຫ ບໍ່ທັນເນາະ ຍາດດຽວຂຶ້ນເນາະທ່ານຜູ້ຊົມ. ບັ້ງໄຟນີ້ເຮັດເອງຫວາຍ? ເຮັດເອງ ເຮັດເອງ. ໂອ້ໂຫ ຍາກບໍ່ເຮັດນີ້? ເຮັດເອງ. ເຮັດແນວໃດນີ້? ຮະ? ເຮັດແນວໃດ? ເຫຼັກບໍ່ນີ້? ເຫຼັກເຫຼາະ? ເຮັດກັບມືເລີຍ? ເຮັດກັບມືເລີຍ. ວິທີການເຮັດແນວໃດ? ເຮັດແບບທຳມະຊາດບ້ານເຮົານະ ບ້ານໆນັ້ນລະ. ເຮົາກໍບໍ່ເຄີຍເຫັນວິທີການເຮັດບັ້ງໄຟເຫຼັກແບບນີ້ຫັ້ນນະ. ກະເຮັດຄືແບບທຳມະຊາດບ້ານເຮົາເອງນະ ເຮັດແບບນັ້ນ. ເອົາຂີ້ເຈຍໃສ່ແລ້ວເອົາໄມ້ຕອກເອົາບໍ່ ຫຼືຈັ່ງໃດ? ຕອກເອົາ ຕອກເອົາ ບໍ່ໄດ້ກິກບໍ່ໄດ້ຫຍັງເລີຍ ຕອກເອົາ. ບໍ່ມີກິກ ບໍ່ມີ ເຈົ້າ ເຄື່ອງເຫຼັກ ບໍ່ໄດ້ກິກເລີຍ ຕອກ ຕອກລະ 100. ໂອ້ ແນວນັ້ນເນາະ. ດົນບໍ່ເຮັດນີ້ອ້າຍ? ຮະ? ດົນບໍ່ເຮັດແລ້ວນີ້? ຫຼາຍປີແລ້ວບໍ່ເຮັດ. ຖືວ່າມີປະສົບການເລີຍບໍ່? ບັ້ງນີ້ ບັ້ງນ້ອຍກີ້ນີ້ຖືໄປແລ້ວກີ້ນີ້ຫັ້ນ. ຂຶ້ນບໍ່? ບັ້ງໃຫຍ່ຂຶ້ນແລ້ວ. ໂອ້ ຖືວ່າສຸດຍອດເນາະ. ບັ້ງໄຟນາວໃຕ້ຂຶ້ນຢູ່ແລ້ວ ບັ້ງໄຟນາວໃຕ້ຫັ້ນ. ອ້າຍຊື່ຫຍັງນະອ້າຍ? ອ້າຍຊື່ຫຍັງ? ຊື່ສຸກ. ຊື່ສຸກ ອ້າຍສຸກເນາະ ບ້ານນາວໃຕ້ເນາະທ່ານຜູ້ຊົມ. ມາລຸ້ນບັ້ງໄຟບັ້ງນີ້ໄປນຳກັນເນາະ ວ່າຊິຂຶ້ນຫຼືຊິແຕກ. ໂອ້ ຂຶ້ນ ຂຶ້ນບັ້ງນີ້ ຍັງອີກສອງບັ້ງທ່ານຜູ້ຊົມ. ບັ້ງໄຟຖ້າຂຶ້ນຫ້າງກັນຫຼາຍບັ້ງພໍສົມຄວນເນາະ. ໂອ້ ໂອ້ ຂຶ້ນງາມ ກສອງບັ້ງທ່ານຜູ້ຊົມ ມາລຸ້ນໄປນຳກັນວ່າຊິຂຶ້ນຫຼືຊິແຕກ. ໂອ້ໂຫ ໜັກເນາະ. ຍັງອີກບັ້ງໜຶ່ງເນາະທ່ານຜູ້ຊົມ. ໂອ້ ໂອ້ຍ ບໍ່ຂຶ້ນບັ້ງນີ້ ລົງຕົມແລ້ວນີ້. ຢູ່ໃກ້ບໍ່ໄດ້ເນາະ ສຽວ ຢ້ານຖືກຂີ້ຕົມເຂົາເຈົ້າ. ບັ້ງໄຟແຕກກໍຫຼາຍເນາະຢູ່ນີ້ຕອນນີ້ ເພາະວ່າມັນເປັນບັ້ງໄຟເຫຼັກ ເຮັດແບບເກົ່າເນາະທ່ານຜູ້ຊົມ. ມັນບໍ່ທັນໝົດກະ ມັນກະຍັງອັນຕະລາຍເນາະທ່ານຜູ້ຊົມ. ດຽວມາຊົມບັ້ງໄຟບັ້ງນີ້ໄປນຳກັນເນາະ ວ່າຊິຂຶ້ນຫຼືຊິແຕກ ທ່ານຜູ້ຊົມ. ໂອ້ ສາມບັ້ງ ສາມບັ້ງຕອນນີ້. ລາກມາ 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 ລາກມາ. ແຕກ ແຕກບັ້ງນີ້. ມາລຸ້ນບັ້ງຕໍ່ໄປນຳກັນເນາະ ວ່າຊິຂຶ້ນຫຼືຊິແຕກ. ໂອ້ຍ ປຸບກັນເດີ ບໍ່ໄຫວເດີບັດນີ້. ເມື່ອກີ້ນີ້ຈົນຕື່ນ. ໃກ້ແລ້ວ ໃກ້ແລ້ວ ກຽມມັນຊິຂຶ້ນຫຼືຊິແຕກ. ເຈົ້າຂອງບັ້ງໄຟກໍຖືກຈັບໄວ້ເນາະ. ສຸດຍອດ ສຸດຍອດ. ໂອ້ໂຫ ເພິ່ນດີໃຈນະທ່ານຜູ້ຊົມ. ຂຶ້ນກໍເອົາລົງຕົມລະເລື່ອງນີ້ ຂຶ້ນກໍໄດ້ເອົາລົງຄືເກົ່າ. ວ້າ ບັ້ງໄຟໃຫຍ່ເນາະບັ້ງນະ ມັນຈັ່ງຂຶ້ນສູງແບບນີ້. ມາລຸ້ນບັ້ງໄຟບັ້ງນີ້ໄປນຳກັນເນາະທ່ານຜູ້ຊົມ. ແລ້ວ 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 ເຂົ້າແລ້ວ ເຂົ້າແລ້ວບາດນີ້ ສາມບັ້ງເນາະທ່ານຜູ້ຊົມ. ໂອ້ໂຫ ສຸດຍອດ. ຍັງບັ້ງໜຶ່ງ ບັ້ງໜຶ່ງ. ໂອ້ ຖືວ່າຄຸນນະພາບເນາະບັ້ງນີ້. ໃຫຍ່ບັ້ງໜຶ່ງ. ໂອ້ ຂຶ້ນໄປແລ້ວ. ບັນຍາກາດມື້ນີ້ກໍຖືວ່າມ່ວນຫຼາຍທ່ານຜູ້ຊົມ ເພາະວ່າເປັນງານແລກທີ່ມາໃນງານບຸນບ້ານນາວໃຕ້ເນາະທ່ານຜູ້ຊົມ. ກຳລັງຈະຂຶ້ນເນາະທ່ານຜູ້ຊົມ ຖ້າບໍ່ຂຶ້ນກໍແຕກສອງຢ່າງນີ້ແຫຼະ. ໂອ້ ບັ້ງນີ້ແຕກທ່ານຜູ້ຊົມ. ທາງນີ້ບາດນີ້ ທາງນັ້ນບໍ່ທັນເຂົ້າ ທາງນີ້ເອົາກ່ອນ. ມາຮັບຊົມບັ້ງນີ້ ທາງນີ້ເນາະ. ຂຶ້ນແບບສວຍງາມເນາະ. ວ້າໂທ້ ຄຸນນະພາບ ຄຸນນະພາບເນາະ ສຸດຍອດ ສຸດຍອດ. ຖືກຫາມລົງຕົມເນາະທ່ານຜູ້ຊົມ. ໂອ້ ສອງບັ້ງເລີຍເນາະ ໂອ້ ແຕກທັງສອງ ໂອ້ຍ. ມາລຸ້ນໄປນຳກັນເນາະ ບັ້ງນີ້ຊິຂຶ້ນຫຼືຊິແຕກ? ອາດຈະແຕກໄດ້ເນາະທ່ານຜູ້ຊົມ. ແຕກ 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 ບໍ່ຂຶ້ນ. ເຊັດ ເຊັດ ເຊັດເນາະທ່ານຜູ້ຊົມ. ທາງນີ້ກໍຫາມລົງຕົມກ່ອນແລ້ວ. ຍັງຢູ່ສອງບັ້ງເນາະ. ຂຶ້ນຄັກບັ້ງນີ້ ຍັງອີກສອງບັ້ງເນາະ ແຕ່ວ່າບັ້ງໜຶ່ງມັນອາດຈະບໍ່ເຂົ້າເນາະ ກຳລັງເຂົ້າຢູ່ບັ້ງໜຶ່ງເນາະທ່ານຜູ້ຊົມ. ເຊັດຜູ້ນີ້ ຖືກຫາມລົງຕົມເນາະ.